ສະຫຼອງງານເທດສະການດອກໄມ້ບານປະຈຳປີ 2019 ຄົບຮອບ 5 ປີ ເຊິ່ງພວກເຮົາໄດ້ມີການກຳລັງສວນສະໜາມເຂົ້າສູ່ພິທີ ກຳລັງເດີນມາ. ທຸກຄົນເລີ່ມກັບໄປເລີ່ມສະແດງເຖິງຄວາມຕິດຕາມກຳລັງໃຈ ຕົ້ນດອກໄມ້ບານປະຈຳເມືອງທ່າແຂກ ດອກໄມ້ຊະນິດໜຶ່ງ ເປັນເອກະລັກອັນໜຶ່ງສະເພາະເມືອງທ່າແຂກ. ດອກຄາຍ ໝາກຄາຍ ເປັນທີ່ເລືອກທີ່ນຳລາຍຮັບລາຍໄດ້ໃຫ້ແກ່ປະຊາຊົນບັນດາເຜົ່າເມືອງທ່າແຂກຢ່າງຫຼວງຫຼາຍ. ເຈົ້າ ກໍຍັງມີສະແດງເຖິງສີ່ຊົນເຜົ່າຂອງທີ່ວ່າອາໄສຢູ່ເມືອງໜອງແຮດ ກໍຄືເຜົ່າລາວລຸ່ມ, ເຜົ່າມົ້ງ, ເຜົ່າກຶມມຸ, ເຜົ່າພ້ອງ. ຂະບວນລົດຄັນທີສອງ ສະແດງເຖິງຮີດຄອງປະເພນີວັດທະນະທຳ ດົນຕີພື້ນເມືອງຂອງຊາວເມືອງໜອງແຮດ. ກອງກຳລັງ ປກສ ປກສ ໄດ້ກ້າວເຂົ້າສູ່ເວທີດ້ວຍທ່າທີສະຫງ່າອົງອາດ ສົມເປັນຫົວຂອງຊາດແທ້ຈິງ. ກອງບັນຊາການທະຫານເມືອງໜອງແຮດ ຖືກສ້າງຕັ້ງຂຶ້ນໃນວັນທີ 18 ເດືອນ 6 1960 ຢູ່ທີ່ເມືອງໜອງແຮດ ມີພຽງ 12 ສະຫາຍ ບັນຊາໂດຍສະຫາຍ ໂນລຸຍາ, ສະຫາຍ ຢາເຕັງເລົ່າ. ຮອດປີ 1964 ມີຈຳນວນພົນ 120 ສະຫາຍ ບັນຊາໂດຍສະຫາຍ ເຈຍຫາ, ສະຫາຍ ເສລີ. ກອງບັນຊາການຕຳຫຼວດເມືອງໜອງແຮດ ຖືກສ້າງຕັ້ງຂຶ້ນປີ 1961 ພ້ອມໆກັບການສ້າງຕັ້ງເມືອງໜອງແຮດ ມີນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ພຽງຫົກສະຫາຍ ໃຕ້ການບັງຄັບບັນຊາຂອງພໍ່ກາມາລໍ ເປັນກອງບັນຊາການ. ສອງກຳລັງດັ່ງກ່າວ ເປັນຜູ້ນຳພາຕໍ່ສູ້ປົດປ່ອຍປົກປັກຮັກສາຄວາມສະຫງົບຈົນເຖິງປັດຈຸບັນນີ້ ອັນໄດ້ກາຍເປັນກຳລັງແຮງປົກປັກຮັກສາໝາກຜົນການປະຕິວັດ ເຮັດໃຫ້ປະຊາຊົນມີຄວາມຢູ່ເຢັນເປັນສຸກ. ຄຸ້ມກັນການເມືອງປະກອບດ້ວຍຄະນະພັກ, ອຳນາດການປົກຄອງ ແລະ ເກົ້າອົງການທີ່ຂຶ້ນກັບຄະນະປະຈຳພັກເມືອງ ພວມກ້າວເຂົ້າສູ່ເວທີຢ່າງສະຫງ່າຜ່າເຜີຍ. ເມືອງໜອງແຮດກ່ອນປີ 1961 ບໍ່ທັນເປັນເມືອງເທື່ອ, ພຽງແຕ່ເປັນເຂດປະຕິບັດງານທາງດ້ານການທະຫານເທົ່ານັ້ນ. ດິນແດນສ່ວນໜຶ່ງຂຶ້ນກັບເມືອງຄຳ ແລະ ເມືອງຄູນ. ຮອດວັນທີ 1 ເດືອນ 1 ປີ 1961 ເມືອງໜອງແຮດໄດ້ປົດປ່ອຍຢ່າງສົມບູນ ແລະ ສ້າງຕັ້ງເມືອງໜອງແຮດ ອັນໄດ້ມີພາລະບົດບາດ ຫຼື ການລະບົບການປົກຄອງຂອງພັກລັດສົມບູນ. ລວມ 106 ບ້ານ 11 ກຸ່ມບ້ານ. ເສດຖະກິດຕົ້ນຕໍແມ່ນການເຮັດໄຮ່ປູກເຂົ້າ, ປູກສາລີ, ປູກພືດຜັກເຂດໜາວ ແລະ ປູກຫຍ້າລ້ຽງສັດໃຫຍ່. ສະເລ່ຍລາຍຮັບ 1,200 ໂດລາຕໍ່ຄົນຕໍ່ປີ. ມາຮອດປີ 2015 ເມືອງໜອງແຮດໄດ້ຫຼຸດພົ້ນຈາກຄວາມທຸກຍາກ ແລະ ກ້າວເຂົ້າສູ່ເມືອງພັດທະນາ. ວິໄສທັດຂອງເມືອງໄດ້ບັນລຸຈະແຈ້ງວ່າ ສ້າງເມືອງໜອງແຮດໃຫ້ຂະຫຍາຍຕໍ່ເນື່ອງຕາມທິດຍືນຍົງ ແລະ ການເປັນເມືອງການຄ້າຊາຍແດນ. ປີນີ້ເປັນປີທີ 5 ຂອງການຈັດງານເທດສະການດອກຄາຍບານ. ກຸ່ມເສດຖະກິດເປັນເຈົ້າການພັດທະນາເສດຖະກິດຕາມທິດຊີ້ນຳຂອງຂັ້ນເທິງ. ທຸກໆໂຄງການໄດ້ຈັດຕັ້ງຕັ້ງໜ້າພັດທະນາພື້ນຖານໂຄງລ່າງ ເຮັດໃຫ້ເມືອງມີໃບໜ້າປ່ຽນແປງໃໝ່ ເຊິ່ງເລີ່ມຈາກການປູກ, ການລ້ຽງ, ຕິດພັນກັບການຄ້າຊາຍແດນ, ຊຸກຍູ້ປະຊາຊົນປູກຕົ້ນດອກຄາຍເພື່ອສົ່ງອອກ ແມ່ນແນວຄິດເຈາະຕະຫຼາດສາຍທາງໃໝ່ຂອງເມືອງ ເພື່ອຊຸກຍູ້ປະຊາຊົນໃຫ້ມີລາຍຮັບ. ເຖິງປັດຈຸບັນ ປະຊາຊົນມີລາຍຮັບເພີ່ມຂຶ້ນ ແລະ ມີຊີວິດການເປັນຢູ່ທີ່ດີ. ບ້ານເມືອງນັບມື້ສວຍງາມ ຍ້ອນມີທິດນຳການສ້າງເສດຖະກິດກາຍເປັນສິນຄ້າ, ມີການບໍລິການນັບມື້ຂະຫຍາຍຕົວ ແລະ ດີຂຶ້ນ, ສະດວກສະບາຍ. ເພື່ອສືບຕໍ່ສ້າງເມືອງໜອງແຮດ ຕິດພັນກັບການຄ້າຊາຍແດນ ຕາມທິດຍືນຍົງຂອງ ເຊິ່ງປະກອບດ້ວຍສີ່ຫ້ອງການທີ່ພວມກ້າວເຂົ້າສູ່ເວທີຢ່າງເບີກບານມ່ວນຊື່ນສະຫງ່າຜ່າເຜີຍ. ເຊິ່ງເມື່ອນັກຮຽນສຳເລັດການສຶກສາພາກປະຖົມບັງຄັບ ແລະ ສຳເລັດການຮຽນຊັ້ນມັດທະຍົມຕົ້ນລະບົບບຳລຸງໃນທົ່ວເມືອງ ໄດ້ຂະຫຍາຍສຸກສາລາ ແລະ ໂຮງໝໍນ້ອຍ ເພື່ອບໍລິການສັງຄົມຕາມທິດຂອງສູນກາງບາງອອກ ໃນການເຂົ້າໂຮງໝໍບໍ່ເສຍຄ່າ, ຊຸກຍູ້ການສັກຢາກັນພະຍາດ ເຮັດໃຫ້ຄຸນນະພາບຊີວິດຂອງປະຊາຊົນນັບມື້ນັບດີຂຶ້ນ. ຂະບວນການອະນຸລັກຮັກສາຮີດຄອງປະເພນີຂອງແຕ່ລະເຜົ່າ ໄດ້ຮັບການປັບປຸງດີຂຶ້ນ. ສັງຄົມຮັກການເບິ່ງແຍງເຊິ່ງກັນແລະກັນໃນຍາມຄັບຂັນ. ເມືອງໜອງແຮດມີແຫຼ່ງທ່ອງທ່ຽວນ້ຳຕົກຕາດຜາທີ່ສວຍງາມ, ຖ້ຳສະຫວັນພະຍານາກ. ແຕ່ລະປີເຄີຍຈັດງານເທດສະການປີໃໝ່ລາວ, ປີໃໝ່ມົ້ງ, ບຸກເບີກຂອງເຜົ່າຂະມຸ ແລະ ງານອື່ນໆ ເພື່ອດຶງດູດການທ່ອງທ່ຽວ, ສ້າງລາຍຮັບໃຫ້ແກ່ປະຊາຊົນ. ເຈົ້າ ນີ້ກໍເປັນຂະບວນກຸ່ມກ້ອນບັນເທົາສັງຄົມ ທີ່ເອກະລົງໃຈ ເຈົ້າ ມີບັນດາແພດ ສຶກສາ ແລະ ການບັນເທົາສັງຄົມ. ຂະບວນຊາວໜຸ່ມເຍົາວະຊົນ ເປັນຂະບວນໜຸ່ມແໜ້ນ ພວມຢູ່ໃນໄວຮຽນ ສະແຫວງຫາຄວາມຮູ້ຄວາມກ້າວໜ້າ ແລະ ວ່ອງໄວ ເຊິ່ງຂນານນາມວ່າເປັນແຂນຂວາຂອງພັກ ເປັນຜູ້ຈົງຮັກພັກດີ ແລະ ເປັນຜູ້ສືບທອດພາລະກິດປະຕິວັດ. ທຸກໆກຸ່ມ ທຸກບ້ານ ລ້ວນແຕ່ມີອົງຈັກຊາວໜຸ່ມ ເພື່ອເປັນກຳລັງແຮງໃນການສ້າງສາພັດທະນາເສດຖະກິດສັງຄົມ. ເຍົາວະຊົນເປັນກ້ອນກຳລັງໜຸ່ມນ້ອຍ, ເປັນກຳລັງຕົ້ນຂອງສັງຄົມ. ຊາວໜຸ່ມ ແລະ ເຍົາວະຊົນມີຄວາມກົມກຽວເຊິ່ງກັນແລະກັນ ໃຕ້ການນຳພາຂອງພັກ, ເຊິ່ງປະທານໄກສອນ ພົມວິຫານ ໄດ້ເວົ້າວ່າ ຊາວໜຸ່ມຈົ່ງເປັນນົກອິນຊີທີ່ບໍ່ຫວັ່ນໄຫວຕໍ່ພາຍຸລົມແດງ, ຈົ່ງເປັນສິ່ງໃສຂອງຍຸກສະໄໝ, ຈຶ່ງເວົ້າໄດ້ວ່າເປັນກ້ອນກຳລັງສຳຄັນໃນພາລະກິດປົກປັກຮັກສາໝາກຜົນຂອງການປະຕິວັດໃຫ້ຍືນຍົງ. ຂະບວນຂອງປະຊາຊົນບັນດາເຜົ່າ ສີ່ເຜົ່າຂອງເມືອງປະກອບດ້ວຍເຜົ່າລາວລຸ່ມ, ເຜົ່າມົ້ງ, ເຜົ່າຂະມຸ, ເຜົ່າພອງ. ແຕ່ລະເຜົ່າຢູ່ຮ່ວມກັນໂດຍສັນຕິ, ອຸ້ມລຸມສາມັກຄີຮັກແພງ, ພ້ອມກັນສ້າງສາເສດຖະກິດຮັ່ງມີເຂັ້ມແຂງ, ນັບມື້ນັບດີຂຶ້ນ. ເຜົ່າລາວລຸ່ມ ເປັນຊົນເຜົ່າໃຫຍ່ຢູ່ ສປປ ລາວ ແຕ່ຢູ່ເມືອງໜອງແຮດ ກວມ 10% ຂອງຊົນພົນລະເມືອງເມືອງໜອງແຮດ, ສ່ວນຫຼາຍຕັ້ງຢູ່ລຽບຕາມລ່ອງແມ່ນ້ຳ ເຊັ່ນ ນ້ຳເດີນ, ນ້ຳຫ້ວຍ, ນ້ຳຂຽນ ແລະ ຢູ່ຕາມບ້ານຕ່າງໆ. ເປັນເຜົ່າທີ່ມີພື້ນຖານວັດທະນະທຳ, ອາລິຍະທຳ ແລະ ພາສາ, ວັດທະນະທຳລວມຂອງຊາດ, ມີສີໄມ້ລາຍມືທີ່ປານີດ ແລະ ສວຍງາມ, ກິນເຂົ້າໜຽວ, ເປົ່າແຄນ ທີ່ໄດ້ປະພຶດກັນມາເຊັ່ນ ບຸນໜໍ່ເຂົ້າ, ບຸນສິນກິນທານ, ບຸນວັດສົ່ງສະການ ອື່ນໆ. ເຜົ່າມົ້ງກວມສ່ວນໃຫຍ່ຂອງພົນລະເມືອງໜອງແຮດ ປະກອບດ້ວຍຫຼາຍສິ່ງສາວ, ມີເຈົ້າກົກເຈົ້າເຫຼົ່ານຳພາລູກຫຼານຢ່າງເປັນປຶກແຜ່ນແໜ້ນໜາ. ປະເພນີຂອງເຂົາເຈົ້າແມ່ນບຸນກິນຈຽງ. ໃນວັນບຸນດັ່ງກ່າວທີ່ສວຍງາມແມ່ນບຸນນຸ່ງເຄື່ອງຂອງມົ້ງ, ກະໂປງລາຍ, ກະໂປງຂາວ, ສີສົດສວຍງາມເໝືອນດັ່ງດອກພາຍຄວາມເບັ່ງບານ ແລະ ວັດທະນະທຳທີ່ຂາດບໍ່ໄດ້ກໍແມ່ນສຽງແຄນມົ້ງ, ຕີ ແລະ ງົວຊົນ, ແຂ່ງໝາກຄ້າງ ແລະ ຂັບລຳທີ່ຊຶມເລິກເຂົ້າເຖິງດວງໃຈຜູ້ເປັນມົ້ງ. ເຜົ່າຂະມຸ ເປັນເຜົ່າດັ້ງເດີມຂອງປະເທດລາວ ກໍຄືແຂວງຊຽງຂວາງ. ເມືອງໜອງແຮດເຄີຍດຳລົງຊີວິດຢູ່ຕາມພື້ນພູເປັນສ່ວນໃຫຍ່. ເຂົາເຈົ້າມີຂະໜົບທຳນຽມ ປະເພນີອັນສວຍງາມ ສົມຄວນເປັນບຸນເລີດ ຄືບຸນປີຕ້ອນຮັບປີໃໝ່ ເຊິ່ງກະຈັດຂຶ້ນຢູ່ໃນເດືອນນີ້ຂອງທຸກໆປີ.